ໂດຍ ຂໍກາບສຸກສະບາຍດີພໍ່ໆແມ່ໆ FC ເນາະ ທັງພາຍໃນ ແລະ ຕ່າງປະເທດ ທີ່ຕິດຕາມ ທີ່ໃຫ້ກຳລັງໃຈສະເໝີມາເນາະ. ມື້ນີ້ກະຊິມາຮ້ອງເພງສຽງສົດໃຫ້ພີ່ນ້ອງເຮົາຟັງ ກະຊາມວ່າໄດ້ຟັງເພງທີ່ເຂົ້າຫ້ອງອັດເນາະ. ຕອນນີ້ກະຍັງກະກຽມເຮັດດົນຕີເນາະ ເພາະວ່າທາງນັ້ນເພິ່ນກະບໍ່ທັນວ່າງເນາະ ມັນກະຍັງລໍຄິວພີ່ນ້ອງ ກະເລີຍຊິມາຝາກເປັນຜົນງານສຽງສົດ ຊິຂໍຄອບເວີຂອງທາງຫົວໜ້າວົງເພິ່ນເນາະ ພຽງໃຈ ສະໄບພອນ ຫົວໜ້າວົງໝໍລຳເພັດພັນລ້ານພີ່ນ້ອງ ລະກະທີ່ເພິ່ນຮ້ອງຟີເຈີຣິງກັບໝໍລຳທີ່ເພິ່ນລ່ວງລັບໄປແລ້ວເນາະ ອິນແຕງ ແກ້ວບົວລາເນາະ. ມື້ນີ້ກະຊິນຳມາຄອບເວີເປັນສຽງສົດເນາະພີ່ນ້ອງ ຖ້າວ່າມີໂອກາດ ຫຼືວ່າແນວໃດທີ່ວ່າມັນເໝາະເຈາະເນາະ ກະຊິນຳໄປເຮັດດົນຕີໃໝ່ ຖ່າຍພາບໃໝ່ມາໃຫ້ພີ່ນ້ອງເຮົາໄດ້ເບິ່ງໄດ້ຊົມກັນເນາະ. ແຕ່ວ່າມື້ນີ້ກະຟັງສຽງສົດກ່ອນເນາະພີ່ນ້ອງ ຊິເປັນຈັ່ງໃດກະຕຳໜິຕິຊົມກັນໄດ້ເນາະ. ຜູ້ຮ້ອງນີ້ກະບໍ່ມ່ວນປານໃດ ແຕ່ວ່າໃຈມັກຊື່ໆເນາະ. ຈັ່ງໃດກະອົດສາຟັງນຳກັນເດີພີ່ນ້ອງເດີ. ຂໍຂະໝາດຄໍໜ້ອຍໜຶ່ງ ເພາະວ່າຊ່ວງນີ້ອາກາດຝົນຕົກດຸ ກະຊິຄໍແຫບໜ້ອຍໜຶ່ງເນາະ ເນື່ອງຈາກວ່າເຮັດຄລິບສົ່ງທຳນອງເພງໃຫ້ລູກຄ້າເພິ່ນແດ່ເນາະ ມັນກະເລີຍສຽງຊິບໍ່ແຂງແຮງປານໃດພີ່ນ້ອງ. ອັນນີ້ກະຄືຜົນງານກອນລຳເລີນເນາະ ທີ່ມີຊື່ວ່າ ພົບຮັກພູສະເຫຼົາພີ່ນ້ອງ ຟັງນຳກັນເດີ. ເພາະອ້າຍໃນງານການກຸສົນ ໄດ້ພົບກັນບໍ່ດົນທີ່ງານພູສະເຫຼົາ ວັນນັ້ນໄດ້ຮັກກັນກັບເຈົ້າ ວັນນັ້ນໄດ້ຮັກກັນກັບເຈົ້າ ຖືກຕາເຕັມເບົາ ກໍເປັນຜູ້ຊາຍໃນຝັນ. ບໍ່ຮູ້ມື້ໃດຊິພໍ້ກັນ ອ້າຍບອກວັນສຳຄັນ ຊິລົງມາປີໜ້າ ເປັນງານສັກກາລະບູຊາ ມື້ອອກພັນສາ ອ້າຍຊິຫວນມາໃໝ່. ຍັງຈຳໄດ້ບໍ່ລືມໄລ້ໃຈຄິດຖີ່ ຍັງຈຳໄດ້ບໍ່ລືມໄລ້ໃຈຄິດຖີ່ ສັນຍາໄວ້ເທື່ອນີ້ ເທື່ອນີ້ຍັງຈຳໄດ້ບໍ່ຫຼົງ ບັດອ້າຍຄົງກັບຕ້າວມາຫາ ຊ້ຳພັດຄວາງແຟນມາ ນ້ອງນ້ຳຕາລິນນ້ອຍ ນັ່ງໃຈລອຍຄອຍຢູ່ພູສະເຫຼົາ ສຸດທ້າຍແມ່ນແຟນເຂົາ ບໍ່ຄືຄຳເວົ້າຕັ້ງແຕ່ກ່ອນ ສັນຍາກັນໄວ້ອ້າຍບໍ່ແນ່ບໍ່ນອນ ບໍ່ທັນຕາຍອ້າຍມາຫຼອກມາຫຼອນ ຮັກບໍ່ແນ່ນອນ ໜໍໃຈຜູ້ຊາຍ. ເຊົາສາອ້າຍບໍ່ໝາຍປອງນ້ອງກະຊ່າງ ເຊົາສາອ້າຍບໍ່ໝາຍປອງນ້ອງກະຊ່າງ ຕົວະໃຫ້ເປັນແມ່ຮ້າງ ແມ່ຮ້າງບໍ່ທັນໄດ້ແຕ່ງດອງ ຝາກຮັກນ້ອງແລ້ວຊ້ຳປ່ຽນແປດໄປ ຊ່າງເປັນຄົນລືມໄວ ບໍ່ມັກໃຈຜູ້ຊາຍຕົ້ມ ຄາລົມເວົ້າ ເອົາຄຳຫວານມາອ່ອຍ ໝົດຕາຍ້ອນນ້ຳອ້ອຍ ນ້ຳອ້ອຍມາຄອຍແລ້ວເປົ່າຫຼາຍ ຕົວະໂລດອ້າຍ ຄັນບໍ່ສົງສານ ຫວານມາກາຍເປັນຂົມ ຍ້ອນເຊື່ອລົມຜູ້ຊາຍຕົ້ມ. ກະຊິປະມານນີ້ລະພີ່ນ້ອງເນາະ ຈັ່ງໃດກະຕຳໜິຕິຊົມກັນໄດ້ເນາະ ແລ້ວກະຝາກເປັນກຳລັງໃຈຊັບພອດເນາະ ແລ້ວກະອັນແນວໃດທີ່ມັນຊິດີນະ ກະຊ່ອຍແນະນຳແດ່ເນາະ ເພາະວ່າອັນນີ້ກະຍັງບໍ່ທັນເກັ່ງເນາະລະ ແຕ່ວ່າກະໃຈມັກໃນດ້ານສິລະປະວັນນະຄະດີເນາະ ມັກມ່ວນມັກຊື່ນ ກະຝາກພີ່ນ້ອງອັນເປັນກຳລັງໃຈຍຸດັນໃຫ້ມີຊື່ມີສຽງຄືເພິ່ນແດ່ເດີພີ່ນ້ອງເດີ. ບໍ່ໄດ້ຫຼາຍກະເອົາສ່ຳເຄິ່ງໜຶ່ງຂອງຄົນດັງເພິ່ນກະເອົາເນາະ. ສຳລັບຄລິບນີ້ເນາະ ກະຊິໄດ້ຝາກສ່ຳນີ້ກ່ອນເນາະພີ່ນ້ອງເນາະ. ຈັ່ງໃດກະຂໍຂອບອົກຂອບໃຈ ຂອບບຸນຂອບຄຸນທຸກທ່ານທີ່ຕິດຕາມເນາະ ຢາກໃຫ້ກຳລັງໃຈສະເໝີມາ. ທ້າຍສຸດນີ້ກະຂໍອວຍພອນໄຊໃຫ້ທຸກທ່ານທີ່ເລື່ອນຜ່ານມາເຫັນຄລິບນີ້ເນາະ ຈົ່ງມີສຸຂະພາບເຂັ້ມແຂງ ລ່ຳລວຍເນາະ ມີຄວາມສຸກສົມຫວັງທຸກປະການເນາະ ປະສົບຜົນສຳເລັດໃນໜ້າທີ່ການເງິນການງານ ທຸກສິ່ງຢ່າງທີ່ດີເນາະພີ່ນ້ອງ ຂໍໃຫ້ຈະເລີນກ້າວໜ້າເນາະ. ຂໍຂອບອົກຂອບໃຈຫຼາຍໆເດີ. ໄປກ່ອນເດີ ບາຍບາຍ.